ການເທຣດ Forex ແມ່ນຫຍັງ ແລະ ການເທຣດ Forex ນີ້ມັນສາມາດເຮັດກຳໄລໄດ້ແນວໃດ? ຕາມທີ່ຄົນເຂົ້າໃຈທົ່ວໄປ ຄືການເທຣດ Forex ມັນຈະເອີ້ນວ່າການແລກປ່ຽນສະກຸນເງິນ, ການແລກປ່ຽນເງິນ. ຢ່າງເຊັ່ນ ເຮົາເອົາເງິນກີບໄປຊື້ເງິນບາດ, ເງິນບາດຊື້ກີບ ຫຍັງປະມານນີ້ເນາະ. ແຕ່ວ່າໂຕນີ້ມັນຈະບໍ່ແມ່ນແບບນັ້ນ, ຈະບໍ່ແມ່ນເຮົາຈັບຖືເງິນສົດໄປແລກປ່ຽນຊື້ຂາຍກັນ ແລະ ຈະບໍ່ແມ່ນການໂອນເງິນໃຫ້ກັນລະຫວ່າງທະນາຄານຕໍ່ທະນາຄານ, ໂຕນີ້ຈະບໍ່ແມ່ນເນາະ. ມັນຈະຢູ່ໃນລະບົບ, ຈະຢູ່ໃນເວັບໄຊ, ຈະຢູ່ໃນໂບຣກເກີ, ຢູ່ໃນມືຖື ຫຼື ຄອມພິວເຕີ. ມັນເຮັດກຳໄລໄດ້ແນວໃດ? ໝູ່ເພື່ອນ ດຽວຈະໃຫ້ເບິ່ງໂຕອັນນີ້ MT5 MT5 ຈະເປັນໂປຣແກຣມການເທຣດເນາະ, ການເທຣດເປັນສະກຸນເງິນ. ມັນເຮັດກຳໄລແນວໃດນີ້ ສ່ວນຕົວຂ້າພະເຈົ້າຄືມັນຄືການຄາດການອະນາຄົດເນາະ, ເພາະວ່າການເທຣດ Forex ນີ້ເຮົາສາມາດເຮັດກຳໄລທັງຂາຂຶ້ນ ແລະ ຂາລົງໄດ້. ເຫັນບໍ່ເນາະ ມັນຈະເອີ້ນວ່າການແລກປ່ຽນເງິນ. ໂຕນີ້ເຮົາບໍ່ຈຳເປັນຕ້ອງມີເງິນ, ບໍ່ຈຳເປັນຕ້ອງມີເງິນສະກຸນນັ້ນໆເນາະ. ພຽງແຕ່ເຮົາມີໂບຣກເກີ, ສະໝັກກັບໂບຣກເກີ, ມີເງິນຝາກເງິນເຂົ້າກັບໂບຣກເກີນັ້ນ, ເຮົາສາມາດເທຣດໄດ້ເລີຍເນາະ. ຢ່າງເຊັ່ນ ມັນເຮັດກຳໄລແນວໃດ? ສົມມຸດວ່າຂ້າພະເຈົ້າຈະເອົາຄູ່ເງິນຂອງໂຕນີ້ ຂອງ EURUSD ຈະເປັນສະກຸນເງິນຂອງຢູໂຣບກັບ USD ເນາະ. ຂໍ້ດີຂອງ Forex ນີ້ ເຮົາສາມາດເຮັດກຳໄລໄດ້ທັງຂາຂຶ້ນຂາລົງ, ຕ່າງແຕ່ວ່າໃນການວິເຄາະຂອງເຮົານະ ມັນຈະໄປຖືກທາງບໍ່ເນາະ, ໂດຍທີ່ວ່າເຮົາບໍ່ຈຳເປັນຕ້ອງມີເງິນສະກຸນນັ້ນໆເລີຍ. ຢ່າງເຊັ່ນນະ ຕອນນີ້ ອັນນີ້ເປັນກຣາຟ ເອີ້ນວ່າກຣາຟແທ່ງທຽນ. ຕອນນີ້ລາຄານະ ຕອນນີ້ມັນຢູ່ທີ່ບ່ອນນີ້ເນາະເພື່ອນ. ສົມມຸດວ່າຕອນນີ້ຂ້າພະເຈົ້າບໍ່ຈຳເປັນຕ້ອງມີເງິນຢູໂຣບເນາະ, ຂ້າພະເຈົ້າສາມາດຂາຍໄດ້ເລີຍ. ສົມມຸດໝູ່ເພື່ອນຢາກຈະຂາຍ ໝູ່ເພື່ອນກໍກົດ sell ຢູ່ບ່ອນນີ້ໄດ້ເລີຍ, ກົດ sell. ຕອນນີ້ຂ້າພະເຈົ້າກົດ sell ໄປແລ້ວ, ແລ້ວໝູ່ເພື່ອນມາເບິ່ງຄຳສັ່ງ ເຫັນບໍ່? ຂໍແຕ່ເຮົາໄປຖືກທາງເນຍ, ຂໍພຽງແຕ່ວ່າເຮົາໄປຖືກທາງ ເຮົາກໍໄດ້ກຳໄລຢູ່ແລ້ວເນາະ. ແຕ່ວ່າເລິກໆກວ່ານັ້ນ ມັນຈະມີຂໍ້ດີຂໍ້ເສຍແຕກຕ່າງກັນ. ໂຕນີ້ດຽວເຮົາມາເວົ້າກັນອີກຄລິບໜຶ່ງ. ເຫັນບໍ່? ຖ້າມັນໄປຜິດທາງ ມັນກໍຈະຕິດລົບ. ໂຕນີ້ມັນຈະເປັນກຳໄລ ຫຼື ຂາດທຶນແບບ real time ຄື ນະ ເວລານັ້ນໆເລີຍເນາະ. ໂຕນີ້ເຮົາສາມາດຕັ້ງຂາດທຶນ ຕັ້ງກຳໄລໄດ້ເນາະ ຫຼືວ່າເຮົາສາມາດປ່ອຍໄປກໍໄດ້. ສົມມຸດວ່າ ນະ ຕອນນີ້ຂ້າພະເຈົ້າກຳໄລເນາະ, ຂ້າພະເຈົ້າກຳໄລ. ຖ້າຫາກວ່າເຮົາບໍ່ປິດ ເງິນມັນກໍຈະບໍ່ຂຶ້ນ, ເຮົາກໍຈະບໍ່ໄດ້ເງິນເນາະ. ສົມມຸດວ່າມັນໄປສັກ 10 20 ຫຼຽນຊີ້ນະ, ໄດ້ສັກ 100 ຫຼຽນບໍ່ຊີ້ເນາະ, ໂຕນີ້ເນຍ ສັກ 100 ຫຼຽນ. ຖ້າຫາກວ່າເຮົາບໍ່ປິດ ເຮົາກໍຈະບໍ່ໄດ້ເງິນຄືກັນ. ເຮົາຈະຕ້ອງປິດຄຳສັ່ງໂຕນີ້ກ່ອນເນາະ.